ສາທຸໃຫຍ່ ຄຳພັນ ພັດທະທຳໂມ ໜຶ່ງໃນເກຈິຄະນາຈານແຫ່ງ ສປປ ລາວ ທີ່ເຮືອງເວດວິຊາອາຄົມ ຂຶ້ນຊື່ເລື່ອງການປະຕິບັດວິປັດສະນາກຳມະຖານ, ມີຄວາມຮູ້ ແລະ ອະພິຍານໃນຫຼັກທຳຄຳສອນຂອງສົມເດັດພະສຳມາສຳພຸດທະເຈົ້າ ແລະ ຍັງເປັນຂວັນກຳລັງໃຈຂອງຊາວລາວໃນຊ່ວງທີ່ປະເທດລາວບໍ່ມີຄວາມສະຫງົບ, ມີເສິກເໜືອເສືອໃຕ້. ວັດຖຸມົງຄຸນ ແລະ ເຄື່ອງລາງຂອງຂັງຂອງເພິ່ນ ເປັນສິ່ງຍຶດໜ່ຽວຈິດໃຈໃຫ້ກັບປະຊາຊົນໄດ້ເປັນຢ່າງດີ. ມື້ນີ້ຂ້ອຍຈະພາທຸກຄົນມາຮູ້ຈັກກັບປະຫວັດຂອງສາທຸໃຫຍ່ ຄຳພັນ ພັດທະທຳໂມ ເກຈິເມືອງເໜືອຂອງລາວ. ສາທຸໃຫຍ່ ຄຳພັນ ເກີດໃນວັນທີ 12 ພະຈິກ ປີ ຄ.ສ. 1922 ທີ່ບ້ານຄົກວ່າງ ຕາແສງ ຜາໂຄມ ເມືອງຫຼວງພະບາງ, ບິດາຊື່ ທິດແກ້ວ, ມານດາຊື່ ນາງຄຳຊາວ ແສງມະນີ. ສາທຸໃຫຍ່ ຄຳພັນ ໄດ້ບັນພະຊາເປັນສາມະເນນເມື່ອອາຍຸ 12 ປີ ທີ່ບ້ານຄົກວ່າ ແລະ ໄດ້ອຸປະຊາ ອຸປະສົມບົດເປັນພະພິກຂຸໃນວັນທີ 2 ພຶດສະພາ ປີ ຄ.ສ. 1944 ທີ່ບ້ານຄົກວ່າ ໂດຍມີສາທຸໃຫຍ່ ຄຳພັນ ໂພທິປັນໂຍ. ສາທຸໃຫຍ່ ຄຳພັນ ພັດທະທຳໂມ ໜຶ່ງໃນເກຈິຄະນາຈານແຫ່ງ ສປປ ລາວ ທີ່ເຮືອງເວດວິຊາອາຄົມ ຂຶ້ນຊື່ເລື່ອງການປະຕິບັດວິປັດສະນາກຳມະຖານ, ມີຄວາມຮູ້ ແລະ ອະພິຍານໃນຫຼັກທຳຄຳສອນຂອງສົມເດັດພະສຳມາສຳພຸດທະເຈົ້າ ແລະ ຍັງເປັນຂວັນກຳລັງໃຈຂອງຊາວລາວໃນຊ່ວງທີ່ປະເທດລາວບໍ່ມີຄວາມສະຫງົບ, ມີເສິກເໜືອເສືອໃຕ້. ວັດຖຸມົງຄຸນ ແລະ ເຄື່ອງລາງຂອງຂັງຂອງເພິ່ນ ເປັນສິ່ງຍຶດໜ່ຽວຈິດໃຈໃຫ້ກັບປະຊາຊົນໄດ້ເປັນຢ່າງດີ. ມື້ນີ້ຂ້ອຍຈະພາທຸກຄົນມາຮູ້ຈັກກັບປະຫວັດຂອງສາທຸໃຫຍ່ ຄຳພັນ ພັດທະທຳໂມ ເກຈິເມືອງເໜືອຂອງລາວ. ສາທຸໃຫຍ່ ຄຳພັນ ເກີດໃນວັນທີ 12 ພະຈິກ ປີ ຄ.ສ. 1922 ທີ່ບ້ານຄົກວ່າງ ຕາແສງ ຜາໂຄມ ເມືອງຫຼວງພະບາງ, ບິດາຊື່ ທິດແກ້ວ, ມານດາຊື່ ນາງຄຳຊາວ ແສງມະນີ. ສາທຸໃຫຍ່ ຄຳພັນ ໄດ້ບັນພະຊາເປັນສາມະເນນເມື່ອອາຍຸ 12 ປີ ທີ່ບ້ານຄົກວ່າ ແລະ ໄດ້ອຸປະຊາ ອຸປະສົມບົດເປັນພະພິກຂຸໃນວັນທີ 2 ພຶດສະພາ ປີ ຄ.ສ. 1944 ທີ່ບ້ານຄົກວ່າ ໂດຍມີສາທຸໃຫຍ່ ຄຳພັນ ໂພທິປັນໂຍ.